ລອບບໍລິເວນທາງດ້ານໃນກະສະຫງວນໃຫ້ເນາະ. ສຳລັບຄູບາອາຈານເນາະ ຂ້ານ້ອຍເນາະ ນິມົນເນາະ ນຳພາໂດຍພະອາຈານພອນສຸກ ພິມມະຈັກ ປະທານ ອພສ ອຳເພີໄກສອນພົມວິຫານ ໄດ້ນຳພາຄະນະສົງເນາະ ທີ່ໄດ້ແຫ່ ເປີດຄລິບເປີດພາບມາຕອນນີ້ກະຢູ່ພະທາດອີງຮັງເນາະ ພີ່ນ້ອງເອີຍ. ມີແຕ່ແນວຢາກແນວກິນເນາະ ເຕັມຢູ່. ດຽວງານມາບາຍກ່ອນ ພີ່ນ້ອງເອີຍ ງານບຸນປະຈຳປີເນາະ. ເຂົ້າໄປໄຫວ້ກ່ອນບໍ່? ໄປ ເຂົ້າທາງນີ້ກະໄດ້ ຄົນຫຼາຍເດ້. ໂອ້ ຕໍ່ແຖວກັນເຂົ້າເຕັມຢູ່. ເອົ້າ ຄືສຽງອັນ ໄອ້ຫຍັງວະ? ໂອ້ ອັນ ກຸ້ງເດ້ ກຸ້ງຕ້ອງລອງບໍ່? ເຈມອງບໍ່? ບໍ່ແມ່ນ ອັນນີ້ຫຍັງວະ? ອັນ ເພິ່ນມາເປີດບູດຢູ່ນີ້ເນາະ. 190,000 ໄດ້ສອງອັນ ໄດ້ໂລຊັນ ໄດ້ຄຣີມອັບນ້ຳ ກຸ້ງຕ້ອງລອງ ໃສ່ປັບຜິວກັນແດດພ້ອມ. ຄົນໃດທີ່ຜິວດຳ ຜິວຄ້ຳ ດຳແດດ ດອນກຳມະພັນ ເອົາໄປໃສ່ເລີຍ ນຽນຂາວໃສອອລາ. ເຈົ້າເກືອບທຸກນັ້ນບໍ່ອ້າຍ? ຜູ້ໃດທີ່ບໍ່ມັກອາບນ້ຳເນາະ ຮະ ເຊີ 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 ໂລຊັນ ແຖມຄຣີມອາບນ້ຳ ເຂົ້າໄປອາບນ້ຳພ້ອມເນາະ. ມັນໜາວແລ້ວ ອາບນ້ຳເດີ. ບາງຄົນຂ້າງໃນມີທັງຮັກຈິງຮັກຫຼອກ ເພາະວາສະໜາ ເອແມ່ນຂ່າວແທ້ວະ. ຈັນລາລາ ແຖມໜຶ່ງ ຊື້ໜຶ່ງແຖມໜຶ່ງ. ມາເລີຍພີ່ນ້ອງ ມາເລີຍ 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 60,000 ກີບເທົ່ານັ້ນ ຈັນລາລາ ເອົາ 10 ກ້ອນ 60 ກ້ອນ ທິດຊູປຽກ ຊື້ໜຶ່ງ ຢາກເອົາແຖມສອງໄປເລີຍ ຊື້ໜຶ່ງແຖມຢາສີແຂ້ວ ມາເລີຍເດີ ຊື້ໜຶ່ງແຖມຢາສີແຂ້ວ ໄດ້ສາມອັນໄດ້ 70,000 ໄດ້ສາມອັນ 70,000 ໃຊ້ດີເດີ. ປົກກະຕິຢາສີແຂ້ວ 99,000 ກີບ ແຕ່ເຮົາແຖມໄປເລີຍ ເອົາແກ່ນໜຶ່ງ ເຮົາແຖມໄປເລີຍ. ໄປແມ່ ວິທາສະເຕະ ອໍ ໄປບໍ່ໄດ້ເດີ ມາເລີຍເດີ. ເອົາເນາະ ໃຊ້ດີໃຊ້ຄັກ ລະດູໜາວຊິມາຮອດແລ້ວ. ເວລາລະດູໜາວນະ ຜິວມັນຊິແຕກທຸກຄົນ ເຮົາຕ້ອງທາໂລຊັນເວລາອອກບ້ານ. ປະເທດລາວແດດມັນຮ້ອນເນາະ ອະນຸມາລາວມັນດຳຂຶ້ນ ມັນບໍ່ຮູ້ຈັກຮູ້ພຽນເດີ. ຈັນລາລາເນາະ ພີ່ນ້ອງ ເອີຍ ງາມຫຼາຍ. ສາບູບໍ່ຄ້າລໍພີ່ນ້ອງ ລາຄາບໍ່ແພງ ລາຄາບໍ່ແພງ 60,000 ກີບ 60,000 ກີບ 60,000 ເອີ ໂອ້ຍ ອັນນີ້ ມຶງກິນໂຊກູ ກູຢາກນະກູ ໜ້າກູບໍ່ໄດ້ແຕກດອກ ກູຢາກ ກູຢາກສະບູນະ ກູຢາກໃສ່ ຢາກ ໄປ ດຽວເຂົ້າໄປໄຫວ້ກ່ອນ. ປ້າ ຄົນມາຫຼາຍແທ້ ເຂົ້າໄດ້ຢູ່ບໍ່ນີ້? ເພິ່ນກຳລັງແຫ່ບໍ່ນະ? ໂອ້ ເພິ່ນກຳລັງແຫ່ ໄປເຂົ້າໄປແຫ່ພ້ອມເລີຍ ເຕັມເລີຍພີ່ນ້ອງເອີຍ. ບັນຍາກາດເນາະ. ໄປຕໍ່ແຖວນຳເຂົາບໍ່? ຮະ? ຕໍ່ແຖວນຳເຂົາບໍ່? ແລະ ໄປນຳເພິ່ນນີ້ແຫຼະ. ແມ່ນບໍ່ລະ? ແມ່ນບໍ່ລະ? ແຖວເຂົ້າ ໂອ້ ການເນາະ ກຳລັງ ເຂົ້າໄປພີ້ໄໝ? ຕັດໄປພີ້ແລ້ວນະ ໄກແທ້. ມາຕໍ່ສັບໄທໃຕ້ ສັບໄທນອກ ເປັນເຮົາບໍ່ໄດ້ດົນ ສັດທາກໍຈະເປັນການຢູ່ໄດ້ປ່ຽນສ່ວນເຂົ້າ ອັນນີ້ຈົ່ງຍາວໆ ກໍມີແຕ່ບາບກັບບຸນຕິດຕໍ່ໃຫ້ຕາມເຮົາໄປຕະຫຼອດພົບຕະຫຼອດຊາດເນາະ. ເຈົ້າກໍບໍ່ເອົາຖົງຢາງນຳ. ບໍ່ໄດ້ເອົາແລ້ວ ມາ ມາ ຊິຖືໄວ້. ໂອ້ ພີ່ນ້ອງ ຂະບວນເນາະ ມາພີ້ກໍໄດ້. ມີພາບບັນຍາຍເອົາເດີເນາະ ພີ່ນ້ອງເອີຍ. ໂອ້ ສຳລັບຕອນນີ້ເນາະ ໄດ້ແຫ່ຄົບສາມຮອບແລ້ວ ກະຂາບລັດຕະນະນິມົນຍາທ່ານເນາະ ພ້ອມດ້ວຍພະມະຫາເຖລະ ເຖລະໄດ້ລໍຖ້າມວນຊົນທາງເມືອງນອກເນາະ. ຍາດໂຍມເດີ ກະບໍ່ທັນແລ້ວເດີ ກະຈະເລີນພອນໄດ້ຫຍັບໆອອກ ນັ່ງເນາະ ນັ່ງຢູ່ເດີ່ນເດີ ຍາດໂຍມເດີ ເພື່ອທີ່ຈະໄດ້ກ່າວຄຳຖວາຍດອກໄມ້ແດ່ພະທາດອີກຄັ້ງເນາະ ເພື່ອບູຊາພະທາດອີກຄັ້ງ. ນິມົນທາງຍາທ່ານປະທານ ອພສ ແຂວງ ແລະກໍພ້ອມດ້ວຍປະທານທີ່ປຶກສາ ແລະກໍພ້ອມດ້ວຍຄະນະ ອພສ ແຂວງ ທຸກອົງເນາະ ໄດ້ການນຳພັກລັດເນາະ ໄດ້ລໍຖ້າມວນຊົນ ຄືບໍ່ເງິນນິບແທ້ ເພື່ອທີ່ຈະມວນຊົນແຫ່ແລ້ວ ກໍຈະໄດ້ນັ່ງ ແລະກໍກ່າວຄຳ ມື້ນີ້ບໍ່ທີ່ເພິ່ນເປີດນະເນາະ ເພິ່ນເປີດໃຫ້ເຂົ້າໄປຊົມ ມື້ສຸດທ້າຍເດ້. ມື້ອື່ນບໍ່ ຫຼືມື້ນີ້? ບູຊາດອກໄມ້ ຍາດໂຍມເດີ ຈະເລີນພອນເນາະ ໄດ້ຫຍັບໆອອກມາເນາະ ຫຍັບໆອອກມາ ນັ່ງຢູ່ທາງກາງເດີ່ນເນາະ ຢູ່ທາງນີ້ແຫຼະນະ ໃນເດີ່ນ ຍາດໂຍມນັ່ງເລີຍເນາະ ຈະເລີນພອນເດີ ຍາດໂຍມ. ໂອ້ໂຫ ສຽງ ໂອ້ ທາງນີ້ສອງຂາເດ້. ເອົາ ຍາດໂຍມເດີ ຈະເລີນພອນເນາະ ໄດ້ນັ່ງລົງ ຖອຍໆອອກຈາກບ່ອນບໍລິເວນພະທາດເນາະ ໄດ້ຖອຍໆອອກມານັ່ງຢູ່ເດີ່ນ. ຍາດໂຍມ ສຳລັບຜູ້ທີ່ແຫ່ໄປຮອດທາງເບື້ອງທາງເທິງເນາະ ຫຼືວ່າລອບບໍລິເວນສີ່ທິດ ກໍສາມາດນັ່ງໄດ້ເນາະ ນັ່ງໄດ້ສີ່ທິດ. ໂອ້ ເພິ່ນຊິເອົາເຂົ້ານີ້ເດ້ ຖ້າເບິ່ງນະ ບໍລິເວນທາງດ້ານໃນເນາະ ທາງດ້ານໃນບໍລິເວນຂອງໂຕມະລຽງນີ້ເນາະ. ເອົາ ຍາດໂຍມ ຕອນນີ້ຄົບສາມຮອບແລ້ວເນາະ ຈະເລີນພອນໃຫ້ພາກັນນັ່ງລົງເດີ ຍາດໂຍມເດີ ພາກັນນັ່ງລົງເລີຍ ພາກັນນັ່ງລົງເລີຍເດີ. ດຽວຊິເຂົ້າໄປ ດຽວຊິ ມັນຊິບໍ່ແລ້ວເທື່ອ. ເອົາ ຍາດໂຍມ ຈະເລີນພອນເນາະ ຖ້າໄດ້ຍິນສຽງແລ້ວ ຈະເລີນພອນໄດ້ຖອຍໆອອກເນາະ. ພໍແລ້ວ ຕອນນີ້ຄົບສາມຮອບແລ້ວເນາະ ຕອນນີ້ເນາະ ຍາດໂຍມ ເພາະວ່າອີງໃສ່ ຢືນຖ້າກັນເດີ ໄດ້ສາມຮອບ ໄປຢືນຖ້າກັນເດີ ບໍ່ເຂົ້າຊິງເຈົ້າໜ້າທີ່ເຮົາເຂົ້າມາເນາະ ໃຫ້ການນຳເພິ່ນສຳເລັດກ່ອນ. ໄດ້ຈົບເນາະ ຈົບໃນການແຫ່ອ້ອມ ຈະເລີນພອນເດີ. ໂຍມພໍ່ໂຍມແມ່ ເວົ້າພາສາລາວບໍ່ເຂົ້າໃຈກໍໃຊ້ພາສາອັງກິດບາດນີ້. ເອົາ you stop, you stop. ເຂົ້າເຕັມຫົວເລີຍບາດນີ້. ເອົາ ຈະເລີນພອນ ໃຫ້ນັ່ງລົງເນາະ ທຸກແຈເລີຍ. ນັ່ງລົງ ນັ່ງລົງ. ທຸກແຈເລີຍເນາະ. ສຳລັບແຂກການນຳເນາະ ທັງຂັ້ນແຂວງ ຂັ້ນນະຄອນ ໃນຮອບບໍລິເວນທາງດ້ານໃນກະສະຫງວນໃຫ້ເນາະ. ສຳລັບຄູບາອາຈານເນາະ ຂ້ານ້ອຍເນາະ ນິມົນເນາະ ນຳພາໂດຍພະອາຈານ ພອນສຸກ ພິມມະຈັກ ປະທານ ອພສ ອຳເພີເກສອນພົມວິຫານ ໄດ້ນຳພາຄະນະສົງເນາະ ທີ່ໄດ້ແຫ່ອ້ອມບໍລິເວນກົມມະລຽນເນາະ. ນິມົນເຂົ້າໃນເລີຍຂ້ານ້ອຍເນາະ ຄູບາອາຈານ. ນິມົນເຂົ້າໃນເລີຍຂ້ານ້ອຍ ຄູບາອາຈານເນາະ. ເອົາ ສຳລັບຍາດໂຍມເດີ sit down please. Sit down, sit down. ນັ່ງລົງຍາດໂຍມ. ຈະເລີນພອນ ນັ່ງລົງຍາດໂຍມເດີ. ທາງພຸ້ນຄືຊິບໍ່ ສຽງຄືຊິບໍ່ຮອດເນາະ ສຽງຄືຊິບໍ່ຮອດ ເພິ່ນກໍເລີຍບໍ່ໄດ້ຍິນ. ເອົາ ຍາດໂຍມ ຈະເລີນພອນເນາະ ໄດ້ນັ່ງລົງ ເພື່ອລໍຖ້າກ່າວຄຳບູຊາອີກຮອບໜຶ່ງເນາະ. ເພາະວ່າເມື່ອກີ້ນີ້ເຮົາໄດ້ຖວາຍໄປແລ້ວ ເຮົາກໍຈະໄດ້ມີພິທີກ່າວອີກ. ຂໍອະນຸຍາດ ລົງເດີ. ນັ່ງລົງກ່ອນ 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 ໃຫ້ພໍ່ແມ່ຄູບາອາຈານເຮົາໄດ້ພາກັນໄຫວ້ຄາລະວະອີກເທື່ອໜຶ່ງເນາະ ເນາະ ໄດ້ໄຫວ້ຄາລະວະອີກເທື່ອໜຶ່ງ. ຮອບສຸດທ້າຍ. ແມ່ນ ມາທັນຮອບສຸດທ້າຍພີ່ນ້ອງ. ເອົາ ຄືຊິໄດ້ແລ້ວເນາະ ນັ່ງລົງເດີ ນັ່ງລົງເດີ. ກໍຍັງຫຼາຍຢູ່ເນາະ ຄູບາອາຈານ ຍາດໂຍມເພິ່ນຍັງກັນຊົນລະວົນຢູ່ເນາະ ຕອນນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ຜູ້ຍ່າງກໍຍ່າງ ຜູ້ໄຫວ້ກໍໄຫວ້ ແຕ່ວ່າໃຫ້ມັນໄດ້ອັນນັ້ນເນາະ. ພໍ່ແມ່ຄູບາອາຈານເຮົາ ພະເດດພະຄຸນພະອາຈານສົມບູນໄດ້. ຂໍທາງແດ່ ນ້ຳຮ້ອນ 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 ຂໍທາງແດ່. ນ້ຳຮ້ອນ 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 ນ້ຳຮ້ອນ. ຂໍທາງ ຂໍທາງ ຂໍທາງ. ບໍ່ໄດ້ມີບ່ອນນັ່ງກໍນັ່ງເດີ ບໍ່ມີນັ່ງກໍຢືນເອົາກໍໄດ້. ພ້ອມແລ້ວ ໃນພິທີອີກໜ້ອຍໜຶ່ງ. ໄປພີ່ນ້ອງເອີຍ ຈົບພິທີແລ້ວ ມີແຕ່ເຂົ້າໄປໄຫວ້ໄປກາບບັດນີ້ເນາະ. ຂໍກາບ ຂໍປະກາດເນາະ ມື້ອື່ນເຊົ້າເດີ ມື້ອື່ນເຊົ້າມີການຕັກບາດ 108 ອົງເນາະ ມື້ອື່ນເຊົ້າ ຍາດໂຍມເນາະ ຈະເລີນພອນໄດ້ມາຮ່ວມຕັກບາດນຳກັນ. ແລ້ວກໍສຳລັບມື້ອື່ນເນາະ ກໍຊິມີເວລາ 5 ໂມງເຊົ້າເນາະ ຈະໄດ້ມີພິທີເປີດປະຕູທາດ ຖວາຍທານ. ໂອ້ ມື້ອື່ນພຸ້ນເພິ່ນເປີດເນາະ. ຈະເລີ່ມຕົ້ນໃນເວລາ 7 ໂມງເນາະ ຈະໄດ້ມີການພິທີຕັກບາດ 108 ອົງນະ ມື້ເຊົ້າ. ກະຕອນນີ້ເນາະ ກໍຕ້ອງມີຄອບຄົວຂອງແມ່ ອັນນີ້ແມ່ອາຈານສິງນ້ອຍເນາະ ບ້ານຂອງເພິ່ນເປັນບ້ານພັງເພັງເນາະ 50 ພັນກີບ. ຕໍ່ມາກໍຍັງມີນາງຢູ່ ກະສຳລັບເນາະ ພິທີໃນຕອນເຊົ້າເວລາ 5 ໂມງ 00 ນາທີເນາະ ຈະໄດ້ມີພິທີເປີດປະຕູທາດ ຖວາຍທານແດ່ພະສົງ ຕາມຮີດຕາມຄອງປະເພນີຂອງຫາຍ ທາງເຈົ້າໜ້າທີ່ເຮົາເດີເນາະ ຂໍຄວາມຮ່ວມມືນຳ ໃຫ້ຄວບຄຸມເນາະ ຕອນນີ້ ທາງບັນດາຍາດໂຍມເນາະ ຜູ້ທີ່ຖືຂອງມີຄ່າມາ ບໍ່ວ່າຈະເປັນໂທລະສັບ ເປັນກະເປົາເງິນກະເປົາຄຳເນາະ ຂອງມີຄ່າຕ່າງໆ ຕ້ອງໄດ້ຄວບຄຸມກັນເນາະ ເພື່ອບໍ່ໃຫ້ຕົກເສຍຫາຍນີ້ກະເນາະ ເພື່ອຄວາມປອດໄພຂອງມວນຊົນເຮົາ. ຕໍ່ມາອີກ ແມ່ຫຍັງນ້ອນີ້ ແມ່ທຳມະວົງ ມາ ອີກ 200,000 ກີບ ສາທຸ ແລ້ວກໍຄອບຄົວພໍ່ສິງ ແມ່ເຖົ້າທຳມະລັກເນາະ ກໍມີປັດໄຈ 100,000 ກີບ ຄອບຄົວພໍ່ພັນ ພໍ່ຄຳພັນ ແລ້ວກໍແມ່ພູເນາະ 100,000 ກີບ ສາທຸ ແລ້ວກໍສຳລັບມື້ອື່ນເຊົ້າເນາະ ກໍມີອາຫານ 20 ໂຕະເນາະ ສຳລັບຖວາຍໃຫ້ຄູບາອາຈານເນາະ ມີອາຫານຢູ່ 20 ໂຕະ ເພິ່ນ ອັນນີ້ທາງນະຄອນເນາະ ທັງແຂກການນຳ ແລະກໍທັງບັນດາຄະນະນັກທຸລະກິດຍິງເຮົາເນາະ ໄດ້ຮັບຜິດຊອບອາຫານຂຶ້ນໂຕະ 20 ໂຕະ ຖວາຍສຳລັບພະສົງມື້ອື່ນເຊົ້າເນາະ. ແລ້ວກໍມີຊາລາເປົາ 500 ກ້ອນ, ເຂົ້າຈີ່ປາເຕ້ 200 ກ້ອນ, ແລ້ວກໍມີກາເຟຮ້ອນເນາະ ເພິ່ນຊິມາຖວາຍພະສົງໃນມື້ອື່ນເຊົ້າ. ອັນນີ້ກໍຂໍອະນຸໂມທະນາບຸນນຳບັນດາທ່ານທີ່ມີເຈດຕະນາສັດທາເນາະ ທີ່ມາຮ່ວມຖວາຍທານໃນຕອນເຊົ້າມື້ອື່ນເນາະ. ເຊິ່ງມື້ນີ້ຍາດໂຍມທັງຫຼາຍ ທີ່ເຮົາໄດ້ມາໄຫວ້ພະທາດອີງຮັ່ງ ດັ່ງຄຳຂວັນຂອງຊາວສະຫວັນນະເຂດທີ່ວ່າ ສະຫວັນນະເຂດ ຜືນແຜ່ນດິນຄຳ ວັດທະນະທຳຫຼາຍຊົນເຜົ່າລ້ຳເລີດ ແຫຼ່ງກໍ່ເກີດໄດໂນເສົາ 100 ລ້ານປີ ປູຊະນີຍະສະຖານ ພະທາດອີງຮັ່ງງາມສະຫງ່າ ສົມນາມວ່າທີ່ກຳເນີດວີລະບຸລຸດແຫ່ງຊາດລາວເນາະ. ຖືວ່າມື້ນີ້ເຮົາມາບູຊາພະທາດອີງຮັ່ງ ເຮົາຍັງໄດ້ບູຊາປູຊະນີຍະສະຖານເນາະ ເຊິ່ງເປັນສະຖານທີ່ມີຂວັນຂອງຊາວສະຫວັນນະເຂດຂອງເຮົາ ກໍຄືມີຢູ່ສາມໄຫວ້ເນາະ ມີຢູ່ສາມໄຫວ້ ສະຫວັນນະເຂດເຮົາມີຢູ່ສາມໄຫວ້. ໄຫວ້ຫຍັງແດ່ເນາະ ມາສະຫວັນ ໜຶ່ງ ໄດ້ໄຫວ້ພະທາດອີງຮັ່ງ ສອງ ໄດ້ໄຫວ້ພະທາດພວງ ສາມ ຫໍພະໄຕປິດົກເນາະ. ແມ່ອອກສົມສະໜິດ ຄືມີຜູ້ໃດມາມີ 50 ພັນກີບ ສາທຸ. ເປັນຫຍັງ ເປັນມາຂ້າງຫຼັງໝົດ ແມ່ບອກນະ ຈື່ບໍ່ໄດ້ນະ. ສຳລັບຄະນະກຳມະການຮັກຄຳເພັງເນາະ ເພິ່ນແບ່ງແຕ່ງຕັ້ງກັນຮຽບຮ້ອຍເນາະ. ສຳລັບຜູ້ທີ່ຖືກແຕ່ງຕັ້ງເນາະ ຂໍນິມົນທາງນີ້ຝ່າຍພະສົງ ມີຝ່າຍພະສົງເນາະ ແລ້ວກໍຝ່າຍບ້ານເມືອງນຳໃຫ້ດູແລຊ່ວຍກັນເນາະ ບໍ່ໃຫ້ ດຽວໄຫວ້ກ່ອນເນາະພີ່ນ້ອງ. ຮອບທ່ຽງ ພັດທະນາອີກ 100,000 ກີບ ສາທຸ. ຈັນລອຍ ບ້ານໜອງເດີນ ເມືອງອາດສະພອນ ພັດທະນາອີກ 50 ພັນກີບ. ຂໍອະນຸຍາດປະຊາສຳພັນຢູ່ທາງໃນກົມຮຽນ ອົງພະທາດ ຊິມີພໍ່ແມ່ຄູບາອາຈານ ຄະນະກຳມະການ ເພິ່ນໄດ້ຈັດສັນໄວ້ເປັນທີ່ຮຽບຮ້ອຍແລ້ວ. ສະນັ້ນ ເພື່ອຄວາມເປັນລະບຽບຮຽບຮ້ອຍ ກໍຂໍແຈ້ງໃຫ້ບັນດາອອກຕົນຍາດໂຍມ ພ້ອມດ້ວຍຄະນະກຳມະການຂອງໄທເຮົາທຸກອົງທຸກທ່ານ ໄປພີ່ນ້ອງ ຫາທາງອອກບາດນີ້. ເອົາມົນພະອາຈານບຸນພິມຕໍ່ກໍໄດ້. ອອກນີ້ ອອກນີ້ ປະຕູຢູ່. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກະເຂົ້າມາໄຫວ້ມາກາບເພິ່ນແລ້ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເອີຍ. ທາງບ່າວໄລກະຊິໄດ້ຫາເລາະຈັກນິດຈັກໜ້ອຍກະຊິກັບແລ້ວພີ່ນ້ອງເອີຍ. ບໍ່ ເຈົ້າບໍ່ຜູກແຂນບໍ່? ບໍ່ຜູກແຂນບໍ່? ຜູກແຂນເນາະ ຜູກຢູ່ພຸ້ນກໍໄດ້ ຍ້າຍໝ່ອງຢູ່ ໄປ. ນີ້ກໍໄດ້. ໃຫ້ໝູ່ເຈົ້າມາສົ່ງ. ໄປ. ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ. ເອົາ ດຽວຜູກແຂນກ່ອນພີ່ນ້ອງເອີຍ. 100,000 ກີບ ນຳເພິ່ນໄປກ່ອນ ສາທຸ. ແມ່ອອກຕັງຄຳມາຈາກເຊພະມ່ວງ 100,000 ກີບ ສາທຸ. ມີໂຊກມີໄຊເດີ. ແມ່ອອກແກ້ວມາຈາກບ້ານຫຍັງກໍ ພະອົງແລະນາງສຸກສະໄໝ ຢູ່ສາລະວັນ ມີປັດໄຈ 20 ຊັ້ນພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ມາເອົາບຸນນຳກັນມື້ນີ້ພີ່ນ້ອງເອີຍ ໃຫ້ໂຊກໃຫ້ໝານ ໃຫ້ຮັ່ງໃຫ້ມີເບິດສູ່ຜູ້ສູ່ຄົນເດີເນາະ ເຮັງໆ ປັງໆ ພີ່ນ້ອງເອີຍ. ໄປແລ້ວ ສະບາຍດີ.